ດ້ວຍຈິດຕະວິນຍານຂອງຄຸນແມ່ແກ້ວຕາ ຄຳພິລະແປງ ຊຶ່ງອາຍຸໄດ້ 70 ປີ ຈະຮັບຮູ້ໂດຍຍານວິທີໃດໆກໍຕາມ ກໍຂໍໃຫ້ໂປດມາຮັບຮູ້ວ່າ ຂະນະນີ້ບັນດາສາມີ, ຍາດພີ່ນ້ອງ ແລະ ລູກໆຫຼານໆ ໄດ້ພ້ອມໃຈກັນທອດຜ້າບັງສຸກຸນລວມຍາດ ເພື່ອອຸທິດສ່ວນບຸນສ່ວນກຸສົນເຖິງທ່ານຄຸນແມ່ແກ້ວຕາ ຄຳພິລະແປງ. ຊຶ່ງໃນອະດີດ ບັນດາສາມີ ພ້ອມທັງຍາດຕິພີ່ນ້ອງ ແລະ ລູກຫຼານໆ ໄດ້ລ່ວງເກີນຕໍ່ທ່ານ ດ້ວຍກາຍະກຳ, ໂດຍວະຈີກຳ, ໂດຍມະໂນກຳ, ໂດຍເຈດຕະນາ ແລະ ບໍ່ເຈດຕະນາ, ທັງຕໍ່ໜ້າ ແລະ ກໍລັບຫຼັງ. ກໍຂໍໃຫ້ດວງຈິດດວງວິນຍານຂອງຄຸນແມ່ແກ້ວຕາ ຄຳພິລະແປງ ໄດ້ໂປດອະໂຫສິກຳນັ້ນໆ ແກ່ບັນດາຍາດພີ່ນ້ອງ, ສາມີ, ພ້ອມທັງລູກຫຼານດ້ວຍເທີ້ນ.